ອເຄ ທຸກຄົນ ເຮົາມາພາດໄມ້ທີຫົກເນາະ ມາ ບໍ່ເປັນຫຍັງ ຖືວ່າຍັງມີກຳໄລຢູ່ເດີ ຄູນໄປເລີຍ ປຶບ ໂອເຄ ເຮົາຕັ້ງເປົ້າໄວ້ທີ່ 50 ຫຼຽນເນາະ ພັກໂຕລົງມາເປັນແດງ ແລ້ວກໍຂຶ້ນເປັນຂຽວໃນຈຸດນີ້ ມີໂອກາດທີ່ວ່າຈະ ໂອກາດ ໂອ້ ແຕ່ວ່າເຫັນຂາຍທຸບລາຄາລົງມາເນາະ ໂອເຄ ຂາຍເດີກ່ອນເດີ ຂາຍລົງມາເລີຍ ລົງມາເປັນແດງກ່ອນໄດ້ບໍ່? ຍັງປິດເປັນຂຽວຢູ່ເນາະ ອີຢາ ປິດເປັນຂຽວຈັ່ງຊີ້ນີ້ ສ່ຽງຂຶ້ນໄປເກັບໄຊອີ່ຫຼີເນາະ ແຕ່ກໍວ່າລົງມາກ່ອນໄດ້ບໍ່? ຫຼິ້ນສະຫຼັບກັນໄດ້ບໍ່? ຫຼິ້ນສະຫຼັບກັນດີໆ ກໍມີໂອກາດນະທຸກຄົນ ໂອເຄ ສວຍ ບໍ່ມີບັນຫາທຸກຄົນເນາະ ບໍ່ມີບັນຫາ ມາ ດຽວຕິດຕື່ມໄປອີກໄມ້ໜຶ່ງຊະທຸກຄົນ ຕິດຕື່ມອີກໄມ້ໜຶ່ງເນາະ ໂອເຄທຸກຄົນ ອໍເດີນີ້ຂາຍເດີ ຂາຍຕື່ມເລີຍ ໃນຈຸດນີ້ຂາຍຕື່ມລົງມາເລີຍ ໂອ້ຍ ຂຶ້ນໄປຊ້ຳທຸກຄົນ ດຽວເບິ່ງນະ ດຽວເບິ່ງຊ່ວງທ້າຍເດີ ອາດຈະ ໂອ້ ໜ້າຈະລົງມາບໍ່ໄດ້ແລ້ວທຸກຄົນ ເພາະວ່າຂຶ້ນໄປໂຄດຍາວເນາະ ໂອ້ ໜ້າຈະພາດແລ້ວທຸກຄົນ ໂອເຄ ຄູນໄປເດີ ຈັກໄມ້ລະອາຈານ? ໂອ້ຍ ວິນມາຫ້າໄມ້ຕິດ ແລ້ວກໍມາພາດແຕ່ສອງໄມ້ໂຕນີ້ ຫາກໍພາດແຕ່ສອງໄມ້ນີ້ເດີ ແຕ່ວ່າໃນຈຸດນີ້ມັນສາມາດທະລຸຖານຂຶ້ນໄປແລ້ວ ມາທຸກຄົນ ຖ້າວ່າປິດເປັນຂຽວຈະຕາມຊື້ເດີ ໂອເຄ ຕາມຊື້ໄປເລີຍ ມາ ປິດເປັນຂຽວຕາມຊື້ໄປເລີຍເນາະ ໂອ້ ແນວໃດທຸກຄົນ ແມ່ນລະຕິເນາະ ຜູ້ຊື້ຜູ້ຂາຍ ໃຜຊື້ບ່ອນນີ້ ວ່າຈັ່ງໃດໃນຊ່ວງທ້າຍ ຖ້າວ່າອໍເດີນີ້ຜ່ານນີ້ຊິໄດ້ຂ້າມກ່ອນອໍເດີຕໍ່ໄປເນາະ ວ່າຈັ່ງໃດ ຊ່ວງທ້າຍມີການຂະຫຍັບທັນບໍ່? ໜ້າຈະບໍ່ໄດ້ແລ້ວເນາະ ໂອເຄ ພາດ ໂອເຄ ພາດສອງແລ້ວເນາະ ມາຄູນໄປເລີຍ ມາ ອໍເດີນີ້ຂໍຂ້າມກ່ອນທຸກຄົນເດີ ຂ້າມກ່ອນເນາະ ໃຜທີ່ໝັ້ນໃຈກ່ອນ ຂ້ອຍຂໍຂ້າມກ່ອນເນາະ ຖ້າວ່າພາດ ຖ້າວ່າຂ້ອຍພາດ ຂ້ອຍຊິຂ້າມກ່ອນໄມ້ໜຶ່ງກ່ອນເດີ ຂ້ອຍຊິເບິ່ງພຶດຕິກຳຕະຫຼາດກ່ອນເນາະ ວ່າມັນຈະໄປຈຸດໃດຈຸດນີ້ ຫຼືວ່າຊິຫຼິ້ນສະຫຼັບກັນອີກບໍ່? ມາ ລຸ້ນກັນ ສະບາຍດີຄົນທີ່ເຂົ້າໃໝ່ເດີ 41 ຢູເຊີ 12 ຢູເຊີເນາະ ໂອເຄ ໃຜທີ່ໝັ້ນໃຈເອົາໄປກ່ອນເດີທຸກຄົນ ແຕ່ວ່າຂ້ອຍຂໍຂ້າມກ່ອນເດີ ແຕ່ວ່າພາດສອງສາມໄມ້ ຂ້ອຍຊິຂ້າມກ່ອນ ຈະຫຼິ້ນສະຫຼັບກັນບໍ່ໃນຈຸດນີ້? ວ່າມີແຮງຂາຍທຸບລາຄາລົງມາ ລົງມາຕາມຖານນະຄັບເລີຍ ດຽວເບິ່ງທຸກຄົນ ດຽວເບິ່ງແທ່ງນີ້ເນາະ ວ່າມັນຈະສາມາດທະລຸຖານລົງມາໄດ້ບໍ່? ເພາະວ່ານິ່ງໆປະມານສ່ຳນີ້ນີ້ສ່ຽງໆ ໂອ້ ໃນຈຸດນີ້ ໂອ້ ແຕ່ວ່າມີໂອກາດທີ່ວ່າຈະທະລຸລົງມາໄດ້ເດ້ ແຕ່ວ່າມັນເຄີຍລົງມາຕ່ຳເນາະ ໂອເຄ ອໍເດີນີ້ຂາຍກ່ອນເດີ ຂາຍລົງມາເລີຍ. ດຽວເບິ່ງວ່າຊ່ວງທ້າຍມັນຈະດີດລົງມາໄດ້ບໍ່? ໂອ້ ໂຄດນິ່ງເລີຍເນາະ ເອົາລະ ຂຶ້ນໄປຊ້ຳເນາະ ເປັນໃດຊ່ວງທ້າຍ ດີດໄດ້ບໍ່? ໄດ້ບໍ່? ໄດ້ບໍ່? ໂອເຄ ໂອເຄ ທຸກຄົນຢຸດເລີຍເດີ ຢຸດເລີຍ ໂອເຄ ຢຸດເລີຍເນາະ ເຮົາພາດສູງສຸດແຕ່ສອງໄມ້ສາມໄມ້ເນາະ ສອງໄມ້ເນາະ ພາດສູງສຸດເນາະ ພາດສູງສຸດແຕ່ສອງ ຕຶງຫຼາຍອາຈານ ອາຈານຕຶງຫຼາຍ ຍອດ ສຸດຍອດແມ່ນແລ້ວ ໂອ້ ໃຜທີ່ຕາມຕັ້ງແຕ່ຕົ້ນມານີ້ກຳໄລແນ່ນອນເນາະ ເພາະວ່າສ່ວນຫຼາຍເຮົາພາດແຕ່ສອງໄມ້ເນາະ ໃຜທີ່ບໍລິຫານເງິນຮອດສາມໄມ້ສີ່ໄມ້ກຳໄລແນ່ນອນເນາະ ເພາະວ່າຊ່ວງແລກເຮົາວິນມາຫ້າໄມ້ເນາະ ແລ້ວກະມາພາດໄມ້ໜຶ່ງ ແລ້ວກະ ອາຈານ ອາຈານ ຂໍຖາມແດ່ອາຈານ ອາຈານເທຣດທຸກມື້ຫຼືວ່າມາສອນເທຣດ? ແມ່ນໆ ທຸກມື້ເດີ ທຸກມື້ເລີຍ ມື້ເນາະ ຈະມີໂມງປະຈຳເດ້ເນາະ ບາງທີກະວ່າງໆກະຊິຂຶ້ນ ມື້ໜຶ່ງກະສອງຮອບເນາະ ບາງທີກະຂຶ້ນຕອນສວາຍ ແຕ່ວ່າໂມງປະຈຳແທ້ໆທີ່ວ່າຂຶ້ນທຸກມື້ເນາະ ແມ່ນເວລາ 22 ໂມງ 30 ນາທີເດີ 22 ໂມງ 30 ທີ່ທຸກໆວັນຈັນຫາວັນເສົາເນາະ ທຸກໆວັນຈັນຫາວັນເສົາເດີ. ອາຈານພໍແລ້ວ ອາຈານພໍສ່ຳນີ້ແລ້ວຫວາ? ແມ່ນໆ ກຳໄລຕາມເປົ້າແລ້ວ ຢຸດເລີຍເດີ ກຳໄລຕາມເປົ້າ ເປັນຈັ່ງໃດທຸກຄົນ ບວກກັນບໍ່? ສະຫຼຸບໃຫ້ເດີ ສະຫຼຸບໃຫ້ເດີທຸກຄົນ. ອາຈານເປີດຂໍ້ຄວາມໃຫ້ເບິ່ງແດ່. ໂອເຄ ໄດ້ໆ ດຽວສະຫຼຸບກ່ອນທຸກຄົນເດີ ດຽວຊິເປີດໃຫ້ເນາະ. ຮອບນີ້ງົບ 200 ກຳໄລທີ່ 64.5 ເຊັນເນາະ ກຳໄລທີ່ບວກມາທີ່ 64.5 ເຊັນ 64 ຫຼຽນເນາະ ບໍ່ວ່າທຸກຄົນຊິຕິດລົບ ໂອ້ ໃຜທີ່ສວນນີ້ບອກເລີຍວ່ານັ່ງໄຫ້ເນາະ ພາດ ເຮົາວິນມາຫ້າໄມ້ຕິດເນາະ ບວກ 4 ຫຼຽນ ງົບສອງ -10 ຫາກະເຂົ້າມາ ໂອ້ ຖືກໄມ້ພາດ ໂອ້ ລາວຫາກະເຂົ້າມາແລ້ວ ໄປຖືກໄມ້ທີ່ວ່າຂ້ອຍພາດເນາະ ພາດສອງໄມ້. ຂອບໃຈເດີອາຈານ. ໂອເຄ ໃຜທີ່ມີກຳໄລແນະນຳໃຫ້ພໍ່ໜ່ອຍເດີ ແນະນຳ. ໂອເຄ ດຽວຊິເປີດຂອງຂວັນເລີຍເນາະ ດຽວຊິໄດ້ເທົ່າໃດ ມາເປີດເລີຍ ປຶບ ໂອ້ ຂອງຂວັນໃນຫ້ອງນີ້ກໍໄດ້ມາທີ່ 6.09 ຫຼຽນເນາະ. ອາຈານ ຢາກຖາມເລື່ອງໜຶ່ງ ຢາກຖາມເລື່ອງໜຶ່ງວ່າ ເຮົາໄລ່ ເຮົາລົງອັນ 10 ຫຼຽນແມ່ນບໍ່? ຖ້າໄມ້ຕິດຈຶ່ງໄດ້ກ່ອງຂອງຂວັນແມ່ນບໍ່ອາຈານ? ແມ່ນໆ ຕ້ອງອອກອໍເດີ 10 ຫຼຽນເດີ ຕ້ອງອອກອໍເດີ 10 ຫຼຽນເນາະ. ອໍ ຖ້າວ່າອອກນ້ອຍກວ່າ 10 ຫຼຽນກໍບໍ່ໄດ້ເນາະ ຕ້ອງອອກອໍເດີ 10 ຫຼຽນຂຶ້ນໄປ ແລ້ວໃຫ້ມັນວິນຕິດຕໍ່ກັນ ໃຫ້ມັນວິນຕິດຕໍ່ກັນຫ້າອໍເດີເດີ ບໍ່ແມ່ນວ່າຈະຂ້າມເດ້ ຕ້ອງໃຫ້ວິນຕິດຕໍ່. ອັນນີ້ຄືຂ້ອຍນີ້ຄືອອກ ຂ້ອຍອອກ ເຫັນບໍ່? ດຽວຊິໃຫ້ເບິ່ງເດີ. ນີ້ ເວລາ 18 ໂມງ 18 ໂມງ 6 ນາທີ 18 ໂມງ 7 ນາທີ 18 ໂມງ 8 ນາທີ ບໍ່ໃຫ້ຂ້າມເນາະ ຖ້າວ່າຂ້າມ 1 ນາທີນີ້ມັນຈະບໍ່ໄດ້ເລີຍ ຕ້ອງໃຫ້ມັນຕິດຕໍ່ກັນຫ້າໄມ້ເລີຍເນາະ ແລ້ວງົບທີ່ອອກໄປຫັ້ນຕ້ອງ 10 ຫຼຽນຂຶ້ນໄປເດີ ເຖິງວ່າຈະໄດ້ເນາະ. ມື້ນີ້ຕຶງຫຼາຍອາຈານ. ໂອເຄ ຂອບໃຈເນາະ ຂອບໃຈ ຕຶງຄືກັນເນາະ ທຸກຄົນກໍຕຶງຄືກັນ. ໂອເຄ ປະມານນີ້ທຸກຄົນເນາະ ສຳລັບມື້ນີ້ທຸກຄົນເດີ ຖືວ່າກຳໄລເກີນເປົ້າເນາະ ຕັ້ງເປົ້າທີ່ 50 ຫຼຽນເນາະ ແຕ່ວ່າເກີນມາທີ່ປະມານ 10 ປາຍຫຼຽນ 14 ຫຼຽນເນາະ 10 ປາຍ. ໂອເຄ ຂອບໃຈທຸກຄົນເຂົ້າຮ່ວມມີດຕິງແຕ່ຕົ້ນ ຂອບໃຈຫຼາຍທຸກຄົນ. ດຽວມື້ແລງເນາະ ຮອບ 22 ໂມງ 30 ນາທີ ທຸກໆວັນຈັນຫາວັນເສົາ ບໍ່ປະຈຳກັນເນາະ ໃຜທີ່ວ່າງໆກໍສາມາດເຂົ້າມາຮ່ວມໄດ້ທຸກຄົນເດີ. ມື້ແລງເດີທຸກຄົນ ເຈີກັນໃໝ່ ບາຍທຸກຄົນ. ອາຈານ.